ສະບາຍດີທ່ານຜູ້ຊົມທັງຫຼາຍ, ມື້ນີ້ກໍມາພົບກັບອ້າຍຫົງແດງອີກຄືເກົ່າ. ມື້ນີ້ກໍຊິມາກັບຄົນບາບ 2020 ຊື່ເພິ່ນກໍຄົນບາບ, ແຕ່ວ່າເພິ່ນກໍຈະມາໂຊສະເຕັບໃນການຍິງ ຫຼືວ່າສະເຕັບກັນແບບໃດນັ້ນ ຖ້າເບິ່ງເນາະ. ຕອນນີ້ກໍຫຼິ້ນໂໝດ 2-2 ໃນການຫຼິ້ນຈັດອັນດັບຂອງໃນມື້ນີ້. ຈະໄດ້ມາຫຼິ້ນໃນແດນຊຳລະບາບ, ແຕ່ວ່າມາກັບຄົນບາບຄືເກົ່າ, ບໍ່ເຮັດຫຍັງຫຼາຍເນາະ. ແຕ່ວ່າຄົນບາບເພິ່ນຊິພາລົງໃສກະ ເພາະວ່າເພິ່ນຊຽນໃນການໂດດ ການລົງ ການເບິ່ງສະເຕັບ. ຖ້າເບິ່ງເດີ ສະເຕັບທີ່ວ່າຄົນລົງ ຖ້າວ່າຜູ້ໃດທີ່ຫຼິ້ນໄປບໍ່ຢາກໃຫ້ແລ່ນຫຼົບ ກະເບິ່ງຄລິບນີ້ໄດ້ ເພາະວ່າເຮົາຈະລົງໃສ ແຕ່ວ່າຈະບໍ່ມີຄົນ ແຕ່ວ່າເຮົາຟາມເຄື່ອງໄດ້ເຕັມ ໄດ້ຄົບຊຸດແລ້ວ ເຮົາຈຶ່ງໄປບຸກ. ອັນນີ້ກໍເປັນສະເຕັບທີ່ເພິ່ນພາລົງ. ຕອນນີ້ເພິ່ນກໍ ໃນຂະນະນີ້ເພິ່ນກໍໄດ້ລົງໄປແລ້ວ. ບອກມື້ວານວ່າຈະມາຫຼິ້ນອີຊອງໃຫ້ເບິ່ງເນາະ ແຕ່ວ່າ ຕອນນີ້ກໍຟາມເຄື່ອງໄປກ່ອນ. ຕອນນີ້ເຮົາກໍໄດ້ມາຟາມເຄື່ອງໄປເນາະ. ຕອນນີ້ເຮົາກໍຈະໄດ້ວໍໜຶ່ງ ແຕ່ວ່າຄົນບາບເພິ່ນກໍຟາມເຄື່ອງໄປ ເຮົາກໍຟາມເຄື່ອງໄປຂອງເຮົາ ແຕ່ວ່າແຍກກັນບໍ່ໄດ້ ຄັນແຍກກັນນະແມ່ນຕາຍ. ຮູ້ສຶກວ່າເຮົາຈະມີຄົນເບິ່ງເຮົາເນາະ ແຕ່ວ່າຈະເປັນຈາກ ໜ້າຈະບໍ່ມີວອດ ໜ້າຈະບໍ່ມີວອດ ແຕ່ເຮົາກໍບໍ່ສົນ ເຮົາກໍຟາມເຄື່ອງໄປ. ແຕ່ຮູ້ສຶກວ່າຈະມີຄົນເດີ ຄົນບາບເດີ ຈະມີຄົນ ໄດ້ເກາະສອງ ອີຊອງເດີ. ດຽວຈະ ມື້ນີ້ຈະຫຼິ້ນອີຊອງ ວ່າບອກວ່າ ໂອ້ ອີຊອງເບິດແລ້ວ ບໍ່ຫຼິ້ນດອກ ອີຊອງເບິດສະກິນ ບໍ່ເອົາ ສະກິນອີຊອງບໍ່ມີ ຄັນບໍ່ມີເຮົາຈະບໍ່ເອົາ. ຖ້າຈະເບິ່ງຄົນບາບກໍຕິດຕາມເຟສເພິ່ນໄດ້ ຫຼືວ່າຕິດຕາມເຟສເພິ່ນກໍໄດ້ເນາະ. ຄົນບາບເພິ່ນຈະຫຼິ້ນເລື້ອຍໆ. ເອົາ ຮູ້ສຶກວ່າຈະມີຄົນບໍ່ ເພາະວ່າຄົນບາບເພິ່ນວ່າຈະມີຄົນຢູ່ທາງໜ້າ ແຕ່ວ່າເຮົາກໍຕ້ອງເຮັດຈັ່ງໃດ ແບບວ່າຈະອ້ອມໄປແບບເບົາໆ ຫຼືວ່າກໍຄ່ອຍຈອບໄປເນາະ. ແຕ່ວ່າຄົນບາບເພິ່ນວ່າມີຄົນ ມີຄົນເພິ່ນວ່າ. ຕອນນີ້ເຮົາກໍ ອັນນີ້ຄົນບາບຍິງແລ້ວ ແຕ່ວ່າເຮົາກໍຈະໄດ້ ເຮົາຈະທັນບໍ່? ສວຍ. ຕອນນີ້ຫົງແດງກໍຂ້າໄປແລ້ວຄິວໜຶ່ງ ຄົນບາບກໍຂ້າໄປຄິວໜຶ່ງ ແຕ່ວ່າມັນບໍ່ແມ່ນສະເຕັບເດີ ມັນເປັນການຟຸກ ເປັນການຟຸກເນາະ. ເພາະວ່າເຮົາກໍມີເກາະສາມ ເພາະວ່າເຮົາກໍຈະໄດ້ປຽບ. ຍິງໄປແລ້ວ ຂ້າໄປແລ້ວຄິວໜຶ່ງ. ຖ້າມັກກໍກົດໄລກົດແຊໃຫ້ ເພາະວ່າຈະເປັນການອັບຄລິບຄັ້ງແລກ. ຕອນນີ້ເຮົາກໍຈະຕັດໄປຕອນທີ່ວ່າບູເນາະ. ຕອນນີ້ເຮົາກໍຍັງບໍ່ທັນເຫັນຄົນບາບບຸກ ຈະວ່າ ກະໄດ້ກັນຄົນລະຄິວ. ຕອນນີ້ກະຈະໄປຫາຄົນບາບ. ກະຈະມາຮອດຄົນບາບແລ້ວ ແຕ່ວ່າຄົນບາບເພິ່ນກະໄດ້ຄິວໜຶ່ງ ກະປັນກັນຄົນລະຄິວ ກະບໍ່ເກັ່ງດອກ. ອ້າຍ ບໍ່ເກັ່ງກະກົດໄລກົດແຊໃຫ້ແດ່ເດີ ບໍ່ເກັ່ງກະໄດ້. ໄດ້ ກະບໍ່ ໄດ້ເຄື່ອງກະຍັງບໍ່ຄົບປານໃດ. ນີ້ເຮົາກະຟາມຕໍ່ໄປ ແບບວ່າເຮົາຈະບໍ່ພ້າວໄປບຸກເນາະ ແຕ່ວ່າຟາມໄປກ່ອນ ເພື່ອອາດຈະເຫັນຄົນ ຖ້າອາດຈະເຫັນຄົນເຮົາກະບຸກເລີຍ ແຕ່ວ່າບໍ່ເຫັນເຮົາກະຟາມເຄື່ອງໄປຈົນຮອດວົງສຸດທ້າຍ. ວ່າມື້ນີ້ວ່າຈະມາຫຼິ້ນອີຊອງໄຟໃຫ້ເບິ່ງ ແຕ່ວ່າສະກິນເບິດເນາະ ເພາະວ່າສ່ຽງໄດ້ແຕ່ວ່າ 24 ຊົ່ວໂມງ ແຕ່ວ່າເພິ່ນກະບໍ່ໄດ້ ແຕ່ວ່າບໍ່ຄ່ອຍຊິເຕີມດອກ. ຮູ້ສຶກວ່າຈະມີຄົນສາກປືນເດີ ຄົນບາບ. ຮູ້ສຶກວ່າຈະມີຄົນສາກປືນ. ຕອນນີ້ເຮົາກະຈະຕັດໄປຫາຕອນທີ່ບຸກເລີຍເນາະ. ກະຍັງເຫຼືອ 19 ຄົນ 19 ຄົນ ແຕ່ວ່າຄົນບາບເພິ່ນກະຍ່າງ ໂອ້ຍ ມີຄົນຍິງ ມີຄົນຍິງທາງຫຼັງ ທາງຫຼັງ ທາງຫຼັງ ທາງຫຼັງ. ດຽວເຮົາກະຕັ້ງໄອວໍໄປກ່ອນເນາະ. ມີຄົນຍິງທາງຫຼັງ ຄົນບາບ ມີຄົນຍິງທາງຫຼັງເນາະ ແຕ່ວ່າເຮົາກະຕ້ອງຕັ້ງໄອວໍໄປວ່າມັນຍິງເກັບສຽງ ແຕ່ວ່າຈະຍິງມາທາງໃດນັ້ນ ແຕ່ວ່າກະບໍ່ຮູ້. ຕ້ອງຫາກ່ອນເນາະ ຫາກ່ອນ. ໂອ້ ທາງໜ້າ ທາງໜ້າກະມີ ທາງໜ້າກະມີບາດນີ້. ອ້າວ ວ່າຈະໄດ້ຄົນບາບເຮົາ. ວ່າຈະໄດ້ຄົນບາບເຮົາ. ເອົ້າ ຊ່ອຍໄດ້ບໍ່? ຮະ? ໄດ້ບໍ່? ມັນຊ້ຳເລີຍບໍ່ຈັກນີ້. ໂອ້ ບໍ່ໄດ້ດອກ. ຈະ ຮະ? ຕອນນີ້ເຮົາຈະຄ່ອຍໄປຫຼີກ່ອນ ເພາະວ່າເຮົາຈະຍັງເຫຼືອຜູ້ດຽວ ແຕ່ວ່າຄົນບາບເພິ່ນກະຕາຍແລ້ວ. ແຕ່ເຮົາກະ ຖ້າວ່າຄົນບາບຕາຍ ເຮົາກະບໍ່ພ້າວບຸກເນາະ ເຮົາຈະຄ່ອຍຫຼີໄປກ່ອນ. ແຕ່ມັນຈະຍິງເຮົາເນາະ ມັນຈະຍິງເຮົາ. ຕອນນີ້ຮູ້ສຶກວ່າມັນຈະນຳເຮົາມາເນາະ. ຈັ່ງຊີ້ມັນຈະນຳເຮົາມາ. ແມ່ນລະ. ຕອນນີ້ເຮົາກໍຂ້າໄປແລ້ວຄິວໜຶ່ງເນາະ ເປັນສອງຄິວ ຂ້າໄປແລ້ວ. ຮູ້ສຶກວ່າຈະມີຄົນມາເນາະ. ໂອ້ ຕາຍແລ້ວນະ ເກາະຂາວ.